ຂໍຈະເລີນສິນຈະເລີນພອນ ທັງອອກຕົນຍາດໂຍມທັງຫຼາຍ. ຍິນດີຕ້ອນຮັບເຂົ້າສູ່ຊ່ອງທຳມະກ່ອນນອນ. ກໍມາຟັງທຳມະໃນລາຍການສະອອນສຽງທຳຍາມແລງ. ສະນັ້ນ ມື້ນີ້ອາດຕະມາກໍຈະໄດ້ນຳທຳມະ ເຊິ່ງເປັນຄຳສອນຂອງພະຜູ້ມີພະພາກ ມາກ່າວສູ່ອອກຕົນຍາດໂຍມທັງຫຼາຍໄດ້ສະດັບຮັບຟັງ ເພື່ອເຮົາທັງຫຼາຍນັ້ນຈະໄດ້ສະຕິ ໄດ້ປັນຍາໃນການໃຊ້ຊີວິດນະ ໃນການແບ່ງປັນ ໃນການຈຳແນກແຈກທານ ໃນການຢູ່ຊີວິດຄອບຄົວທີ່ມີຄວາມສຸກ. ອັນທຳມະໃນມື້ນີ້ກໍຈະໄດ້ມາກ່າວເລື່ອງອານິສົງຂອງການໃຫ້ທານ. ພະຜູ້ມີພະພາກໄດ້ຕັດບົດນີ້ໄວ້ກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ອານິສົງແຫ່ງການໃຫ້ທານຫ້າປະການນັ້ນມີຢູ່. ຫ້າປະການນັ້ນເປັນແນວໃດນໍ? ຄື ໜຶ່ງ, ຜູ້ໃຫ້ທານຍ່ອມເປັນທີ່ຮັກຂອງຊົນທັງຫຼາຍ. ສອງ, ສັບບຸລຸດຜູ້ສະຫງົບຍ່ອມຄົບຫາຜູ້ໃຫ້ທານ. ສາມ, ກິດຕິສັບອັນງາມຂອງຜູ້ໃຫ້ທານຍ່ອມລືສາແຜ່ກະຈາຍໄປ. ສີ່, ຜູ້ໃຫ້ທານຍ່ອມບໍ່ເຫີນຫ່າງຈາກທຳຂອງຄະລືຫັດ. ຫ້າ, ຜູ້ໃຫ້ທານເມື່ອຕາຍໄປຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ພິກຂຸທັງຫຼາຍ, ນີ້ແຫຼະອານິສົງແຫ່ງການໃຫ້ທານຫ້າປະການ. ຜູ້ໃຫ້ທານຍ່ອມເປັນທີ່ຮັກຂອງຊົນເປັນຈຳນວນຫຼາຍ, ຊື່ວ່າດຳເນີນຕາມທຳຂອງສັບບຸລຸດ. ສັບບຸລຸດຜູ້ສັງລວມອິນຊີ ປະພຶດພົມມະຈັນ ຍ່ອມຄົບຫາຜູ້ໃຫ້ທານທຸກເມື່ອ. ສັບບຸລຸດເຫຼົ່ານັ້ນຍ່ອມສະແດງທຳ ເປັນທີ່ບັນເທົາທຸກທັງປວງແກ່ເຂົາ. ເຂົາໄດ້ຮູ້ແຈ້ງແລ້ວ ຍ່ອມເປັນຜູ້ຫາອາສະວະບໍ່ໄດ້ ປະລິນິບພານໃນໂລກນີ້. ຜູ້ໃຫ້ໂພຊະນະ ຊື່ວ່າໃຫ້ອາຍຸ, ວັນນະ, ສຸຂະ, ພະລະ ແລະ ປະຕິພານ. ພິກຂຸທັງຫຼາຍ, ຜູ້ໃຫ້ໂພຊະນະ ຊື່ວ່າຍ່ອມໃຫ້ຖານະສີ່ຢ່າງແກ່ປະຕິຄາຮົກ. ສີ່ຢ່າງນັ້ນເປັນແນວໃດນໍ? ຄື ໃຫ້ອາຍຸ, ໃຫ້ວັນນະ, ໃຫ້ສຸຂະ, ໃຫ້ພະລະ. ຄັນໃຫ້ອາຍຸແລ້ວ ຍ່ອມເປັນຜູ້ມີສ່ວນແຫ່ງອາຍຸ ອັນເປັນທິບ ຫຼື ເປັນຂອງມະນຸດ. ຄັນໃຫ້ວັນນະແລ້ວ ຍ່ອມເປັນຜູ້ມີສ່ວນແຫ່ງວັນນະ ອັນເປັນທິບ ຫຼື ເປັນຂອງມະນຸດ. ຄັນໃຫ້ສຸກແລ້ວ ຍ່ອມເປັນຜູ້ມີສ່ວນແຫ່ງສຸກ ອັນເປັນທິບ ຫຼື ເປັນຂອງມະນຸດ. ຄັນໃຫ້ພະລະແລ້ວ ຍ່ອມເປັນຜູ້ມີສ່ວນແຫ່ງພະລະ ອັນເປັນທິບ ຫຼື ເປັນຂອງມະນຸດ. ພິກຂຸທັງຫຼາຍ, ຜູ້ໃຫ້ໂພຊະນະ ຊື່ວ່າຍ່ອມໃຫ້ຖານະຫ້າຢ່າງນີ້ແຫຼະ ແກ່ປະຕິຄາຮົກ. ຜູ້ໃດຍ່ອມໃຫ້ໂພຊະນະດ້ວຍຄວາມເຄົາລົບ ຕາມການອັນຄວນແກ່ທ່ານຜູ້ສັງລວມ, ບໍລິໂພກໂພຊະນະທີ່ຜູ້ອື່ນໃຫ້ເປັນຢູ່, ຜູ້ນັ້ນຊື່ວ່າໃຫ້ຖານະ ທັງສີ່ຢ່າງຄື ໃຫ້ອາຍຸ, ໃຫ້ວັນນະ, ໃຫ້ສຸຂະ ແລະ ໃຫ້ພະລະ. ຜູ້ມີປົກກະຕິໃຫ້ອາຍຸ, ໃຫ້ວັນນະ, ໃຫ້ສຸຂະ, ໃຫ້ພະລະ ຈະໄປເກີດ, ຈະເກີດໃນທີ່ບ່ອນໃດໆ ຍ່ອມເປັນຜູ້ມີອາຍຸຍືນ, ມີຍົດໃນທີ່ບ່ອນນັ້ນໆ. ພິກຂຸທັງຫຼາຍ, ຜູ້ໃຫ້ໂພຊະນະ ຊື່ວ່າໃຫ້ຖານະຫ້າຢ່າງແກ່ປະຕິຄາຫົກ. ຫ້າຢ່າງເປັນແນວໃດໜໍ? ຄື ໃຫ້ອາຍຸ, ໃຫ້ວັນນະ, ໃຫ້ສຸຂະ, ໃຫ້ພະລະ, ໃຫ້ປະຕິພານ. ຄັນໃຫ້ອາຍຸແລ້ວ ຍ່ອມເປັນຜູ້ມີສ່ວນແຫ່ງອາຍຸ ອັນເປັນທິບ ຫຼື ເປັນຂອງມະນຸດ. ຄັນໃຫ້ວັນນະແລ້ວ ຍ່ອມເປັນຜູ້ມີສ່ວນແຫ່ງວັນນະ ອັນເປັນທິບ ຫຼື ເປັນຂອງມະນຸດ. ຄັນໃຫ້ສຸກແລ້ວ ຍ່ອມເປັນຜູ້ມີສ່ວນແຫ່ງສຸກ ອັນເປັນທິບ ຫຼື ເປັນຂອງມະນຸດ. ຄັນໃຫ້ກຳລັງແລ້ວ ຍ່ອມເປັນຜູ້ມີສ່ວນແຫ່ງກຳລັງ ອັນເປັນທິບ ຫຼື ເປັນຂອງມະນຸດ. ຄັນໃຫ້ປະຕິພານແລ້ວ ຍ່ອມເປັນຜູ້ມີສ່ວນແຫ່ງປະຕິພານ ອັນເປັນທິບ ຫຼື ເປັນຂອງມະນຸດ. ພິກຂຸທັງຫຼາຍ, ຜູ້ໃຫ້ໂພຊະນະ ຊື່ວ່າຍ່ອມໃຫ້ຖານະຫ້າຢ່າງນີ້ແລ ແກ່ປະຕິຄາຫົກ. ຜູ້ມີປັນຍາໃຫ້ອາຍຸ ຍ່ອມໄດ້ອາຍຸ, ໃຫ້ກຳລັງ ຍ່ອມໄດ້ກຳລັງ, ໃຫ້ວັນນະ ຍ່ອມໄດ້ວັນນະ, ໃຫ້ປະຕິພານ ຍ່ອມໄດ້ປະຕິພານ, ໃຫ້ສຸກ ຍ່ອມໄດ້ສຸກ. ຄັນໃຫ້ອາຍຸ, ໃຫ້ກຳລັງ, ວັນນະ, ສຸຂະ ແລະ ປະຕິພານແລ້ວ ຈະເກີດໃນທີ່ບ່ອນໃດໆ ຍ່ອມເປັນຜູ້ມີອາຍຸຍືນ, ມີຍົດໃນທີ່ບ່ອນນັ້ນໆ. ຜູ້ໃຫ້ຂອງທີ່ພໍໃຈ ຍ່ອມໄດ້ຂອງທີ່ພໍໃຈ. ຜູ້ໃຫ້ຂອງທີ່ພໍໃຈ ຍ່ອມໄດ້ຂອງທີ່ພໍໃຈ. ຜູ້ໃດຍ່ອມໃຫ້ເຄື່ອງນຸ່ງຫົ່ມ, ທີ່ນອນ, ເຂົ້າ, ນ້ຳ ແລະ ປັດໄຈມີປະການຕ່າງໆ ດ້ວຍຄວາມພໍໃຈ ໃນຖານຜູ້ປະພຶດຕົງ, ສິ່ງຂອງທີ່ໃຫ້ໄປແລ້ວນັ້ນ ຍ່ອມເປັນຂອງທີ່ບໍລິຈາກແລ້ວ, ສະຫຼະແລ້ວບໍ່ຄິດເອົາຄືນ. ຜູ້ນັ້ນເປັນສັດບຸລຸດ, ຮູ້ແຈ້ງວ່າພະອະລະຫັນປຽບດ້ວຍນາບຸນ, ບໍລິຈາກສິ່ງທີ່ບໍລິຈາກໄດ້ຍາກແລ້ວ, ຊື່ວ່າໃຫ້ຂອງທີ່ພໍໃຈ, ຍ່ອມໄດ້ຂອງທີ່ພໍໃຈ. ດັ່ງນີ້, ຜູ້ໃຫ້ຂອງທີ່ພໍໃຈ ຍ່ອມໄດ້ຂອງທີ່ພໍໃຈ. ຜູ້ໃຫ້ຂອງທີ່ເລີດ ຍ່ອມໄດ້ຂອງທີ່ເລີດ. ຜູ້ໃຫ້ຂອງທີ່ດີ ຍ່ອມໄດ້ຂອງທີ່ດີ ແລະ ຜູ້ໃຫ້ຂອງທີ່ປະເສີດ ຍ່ອມເຂົ້າເຖິງສະຖານທີ່ປະເສີດ. ນໍລະສົນໃດໃຫ້ຂອງທີ່ເລີດ, ໃຫ້ຂອງທີ່ດີ ແລະ ໃຫ້ຂອງທີ່ປະເສີດ, ນໍລະສົນນັ້ນຈະບັງເກີດ ນະ ທີ່ບ່ອນໃດໆ ຍ່ອມມີອາຍຸຍືນ, ມີຍົດ ດັ່ງນີ້ແລ.